ມື້ນີ້ຈອຍກະຊິມາຣີວິວການເຮັດວຽກຢູ່ໃນສວນມື້ໜຶ່ງຂອງຈອຍວ່າເປັນຈັ່ງໃດ. ແລ້ວມື້ນີ້ຈອຍກະຄືມາສວນນຳແມ່ເຖົ້າທັງສອງເດີທຸກຄົນ. ແມ່ເຖົ້າທີ່ວ່າກະຄືຄຸນຍາຍຢູ່ທີ່ບ້ານນັ້ນລະ ກະຄືພາເພິ່ນມາຫາປິດໝາກເຜັດຢູ່ໃນສວນ ມາຫາເກັບຕໍຫອຍ ແລ້ວກະຄືເຮັດແນວກິນກິນຕອນສວຍ. ມື້ນີ້ຈອຍກະເຮັດແນວກິນສູ່ແມ່ເຖົ້າທັງສອງກິນເດີທຸກຄົນ. ແລ້ວຜູ້ໃດທີ່ມັກເບິ່ງຄລິບຍາວແບບນີ້ກະກຽມຮັບຊົມຄລິບຍາວເລີຍເດີ. ຍາກເດ້ທີ່ຈະເຫັນຈອຍຖ່າຍຄລິບຍາວການເຮັດວຽກມື້ໜຶ່ງແບບນີ້ໃຫ້ເບິ່ງ ເພາະວ່າຄລິບໂຕນີ້ກະຊິມີທັງການແບບວ່າປິດໝາກເຜັດ ແລ້ວກະຊິເກັບຕໍຫອຍ ແລ້ວກະເກັບຜັກມາເຮັດແນວກິນຢູ່ໃນສວນຕອນສວຍໃຫ້ທຸກຄົນເບິ່ງເດີ. ເປັນຈັ່ງໃດ ແລ້ວກະກຽມໄປຮັບຊົມຄລິບຍາວກັນເລີຍເດີທຸກຄົນ. ວ່າແລ້ວກະໄປເບິ່ງຄລິບຍາວກັນເລີຍເດີ. ສະບາຍດີທຸກຄົນ, ຕື່ນເຊົ້າມາຈອຍກະຄືຕ້ອງໄປລ້າງໜ້າ ແປງຟັນກ່ອນເດີ. ມື້ນີ້ຈອຍກະຄືນອນນາຄືເກົ່າທຸກຄົນ. ຊ່ວງນີ້ອາກາດກະເລີ່ມດີ, ນ້ຳໝອກກະເລີ່ມຫຼາຍຂຶ້ນເລື້ອຍໆ, ເຂົ້າກະຄືໃກ້ຊິໄດ້ກ່ຽວແລ້ວ. ກະຄືເຮົາກະຄືຕື່ນເຊົ້າມາກະກຽມຊິເຂົ້າຫ້ວຍ, ກະຄືຕ້ອງໄປລ້າງໜ້າແປງຟັນກ່ອນທຸກຄົນ. ລ້າງໜ້າມື້ນີ້ຈອຍກະຄືມາລ້າງໃນລຳທານເລີຍເດີ. ນ້ຳກະຄືໂຄດໃສເລີຍນະ, ຊ່ວງນີ້ນ້ຳໃສແຮງເລີຍ ເພາະວ່າຝົນກະບໍ່ຄ່ອຍຕົກແລ້ວຊ່ວງນີ້ ນ້ຳກະເລີຍໃສ ເພາະວ່າເປັນເຂົ້າລະດູໜາວແລ້ວ ເຂົ້າມາເດືອນຕຸລາແລ້ວ ກະຄືອາກາດເລີ່ມໜາວ. ຈອຍກະຄືຊິມາເຮັດແນວກິນ ຫຼືວ່າມາເຮັດວຽກມື້ໜຶ່ງໃຫ້ທຸກຄົນເບິ່ງ. ຢ່າງແລກເລີຍ ຈອຍກະຕ້ອງມາລ້າງໜ້າແປງຟັນຢູ່ໃນຫ້ວຍແມ່ນ້ຳລຳທານກ່ອນທຸກຄົນ. ຫຼັງຈາກຖູແຂ້ວແລ້ວ ແລ້ວຕໍ່ມາຈອຍກະຄືຈະລ້າງໜ້າທຸກຄົນ. ລ້າງໜ້າຈອຍກະຄືຈະລ້າງໜ້າດ້ວຍໂຟມສູດເກົາຫຼີເດີທຸກຄົນ. ອັນນີ້ກະຄືຈະເປັນໂຟມລ້າງໜ້າສູດເກົາຫຼີ ອ່ອນໂຍນສຳລັບຜິວແພ້ງ່າຍ. ບໍ່ວ່າຈະເປັນສາຍປາຕີ ສາຍເກມ ຫຼື ສາຍອອກລົມດຶກໆ ສາມາດເອົາໄປໃຊ້ໄດ້ ຊ່ວຍຮັກສາຜິວແພ້ງ່າຍໄດ້ເລີຍທຸກຄົນ. ບໍ່ວ່າຈະເປັນຈຸດດ່າງດຳທີ່ຢູ່ໃບໜ້າ ຫຼືວ່າສິວແບບໃຫຍ່ໆ ແບບວ່າບໍ່ຄ່ອຍອອກຈັກເທື່ອ ສາມາດເອົາໂຟມລ້າງໜ້າສູດເກົາຫຼີໂຕນີ້ໄປໃຊ້ໄດ້ເລີຍທຸກຄົນ. ຮັບປະກັນດີແນ່ນອນ. ໂຟມລ້າງໜ້າສູດເກົາຫຼີນີ້ຈອຍກະຄືຈະໃຊ້ເປັນປະຈຳເລີຍເດີທຸກຄົນ. ສຳລັບຜູ້ໃດທີ່ສົນໃຈຢາກໄດ້ໂຟມລ້າງໜ້າສູດເກົາຫຼີ ຫຼື ສົນໃຈສອບຖາມລາຍລະອຽດເພີ່ມເຕີມ ຜ່ານທາງເບີວັອດແອັບໄດ້ເລີຍເດີທຸກຄົນ. ເບີວັອດແອັບ +82 010 3423 6550 ໂຕນີ້ໄດ້ເລີຍເດີທຸກຄົນ. ນີ້ຄືຈະເປັນເບີວັອດແອັບຂອງເຈົ້າຂອງແບຣນໂຟມລ້າງໜ້າສູດເກົາຫຼີເລີຍເດີ. ຢ່າລືມຊື້ມາໃຊ້ລອງເດີທຸກຄົນ, ດີແຮງເລີຍ. ຫຼັງຈາກນີ້ກະຄືແລ້ວແລ້ວ ສຳລັບການລ້າງໜ້າຂອງຈອຍກະຄືແບບນີ້ແຫຼະທຸກຄົນ. ຫຼັງຈາກນີ້ເຮົາກະຄືຕັກນ້ຳເອົາເມືອນຳ ຕັກນ້ຳເອົາເມືອຖຽງນານຳ ກະຄືໃສແຮງ ນ້ຳໃສເຮົາກະຄືແບບນີ້ເລີຍ. ຫຼັງຈາກມາຮອດຖຽງນາແລ້ວ ຈອຍກະມາສວນທຸກຄົນ. ຕັດພາບມາໃນສວນເລີຍ. ມາໃນສວນຈອຍກະຄືຈະໄປປິດໝາກເຜັດເດີທຸກຄົນ ຢູ່ຖຽງສະໜາມ. ປິດໝາກເຜັດນີ້ກະຄືຈອຍຈະມາປິດນຳແມ່ເຖົ້າທັງສອງເດີທຸກຄົນ ມາປິດຢູ່ໃນສວນນີ້ແຫຼະ ກະຄືຢູ່ໃນຖຽງສະໜາມພີ້ລະ. ໝາກເຜັດກະຊ່ວງນີ້ກຳລັງສຸກໂຄດຫຼາຍເລີຍທຸກຄົນ ດັ່ງທີ່ເຫັນນີ້ແຫຼະ. ເພາະວ່າເຮົາມາປິດໝາກເຜັດ ເຮົາກະຄືຈະປິດເອົາໝາກເຜັດແດງ ໝາກເຜັດສຸກນີ້ເດີທຸກຄົນ ເພາະວ່າເຮົາຈະເອົາໄປຕາກແດດ ໄປເຮັດໝາກເຜັດແຫ້ງໄວ້ກິນດົນໆ ໄວ້ກິນນານໆ ແບບນີ້. ເຮົາກະຄືມາປິດແນວນີ້ເລີຍທຸກຄົນ. ປິດກະຄືແຍກກັນໄປຄົນລະທິດຄົນລະທາງ ເພາະວ່າສວນມັນບໍ່ໄດ້ມີແບບແຄບໆ ມັນກະຄືມີຫຼາຍຕົ້ນຢູ່ ພໍໃຫ້ໄດ້ປິດໄດ້ກິນໃນແຕ່ລະປີ. ເຮົາກະປູກທຸກປີເດ້. ປີໜຶ່ງເຮົາກະປູກ ຮອດຍາມລະດູຝົນເຮົາກະກ້າແກ່ນ ແລ້ວກະໄປປູກ ຮອດຍາມລະດູຝົນເຮົາກະກ້າແກ່ນໄປປູກ. ສຳລັບການປູກໝາກເຜັດຂອງເຮົາ ອັນນີ້ກະຄືຮອດຍາມມາກະມາປິດແລ້ວ. ປິດໄປປິດມາ ໜຶ່ງແມ່ເຖົ້າທັງສອງເຂົາເຈົ້າກະວ່າ ໄດ້ເຕັມຖົງແລ້ວ ໜັກແລ້ວ ຢາກຖອກເອົາໄວ້ແລ້ວ ຈອຍມາຖ່າຍຄລິບເລີຍວ່າຊັ້ນ. ກະມາຖ່າຍຄລິບໃຫ້ເຂົາເລີຍທຸກຄົນ. ເຮົາກະມາຖ່າຍຄລິບນຳແມ່ເຖົ້າທັງສອງ ກະຄືຕອນນີ້ກະຄືໄດ້ມາແລ້ວທຸກຄົນ. ປິດເອົາໃຜເອົາມັນເລີຍເດີນີ້ນະ ບໍ່ໄດ້ເອົາໃສ່ນຳກັນເດ້ ເຮືອນໃຜເຮືອນມັນ ບໍ່ແມ່ນເຮືອນດຽວກັນ. ນີ້ຈະເປັນແມ່ດອງທັງສອງ ອັນນີ້ກະຄືຈະເປັນແມ່ດອງຂອງແມ່ເຖົ້າເຮົາ. ແມ່ເຖົ້າກະຄືເປັນແມ່ຂອງພໍ່ ຈອຍກະຊິເອີ້ນແມ່ເຖົ້າເດີທຸກຄົນ. ຫຼັງຈາກແລ້ວກະໃສ່ກ້ອງໄທແລັບໃນການຖ່າຍເລີຍທຸກຄົນ ໃຫ້ມັນເບິ່ງເປັນແບບໄວໆ ເພາະວ່າຄລິບເຮົາໃສ່ກ້ອງໄທແລັບຖ່າຍນີ້ ມັນກະຄືຈະເປັນແບບປິດໄວໆເລີຍເດ້ ເພາະວ່າມັນກະຄືຄລິບມັນຈະໄດ້ສັ້ນ ຄລິບມັນຍາວ ຄົນກະບໍ່ຢາກເບິ່ງ ເພາະວ່າມັນຍາວເກີນໄປ ມັນຄືວ່າຈະໄຮ້ສາລະ ຄືວ່າຈະຄືໂຕເຕົ່ານີ້ຍ່າງໄປແບບນີ້ ກະຄືຊິເຮັດໃຫ້ມັນໄວ. ຄລິບໂຕນີ້ມັນກະຊິຊ້າເດ້ ແຕ່ວ່າເຮົາມາຣີວິວເຮັດໃຫ້ມັນໄວໆເລີຍທຸກຄົນ ມັນຈັ່ງຈະເປັນຕາເບິ່ງ. ອັນນີ້ກະຄືປິດກັນໄປແບບນີ້ແຫຼະທຸກຄົນ ປິດໄປປິດມາ ລອບທີສອງມາຖອກເມີອີກເທື່ອໜຶ່ງທຸກຄົນ ແບບນີ້ນະ. ອັນນີ້ກະຄືມາຖອກອີກເທື່ອໜຶ່ງ ລອບທີສອງກະຄືໄດ້ເຕັມຖົງແລ້ວ ຄົນໜຶ່ງກະເຕັມຖົງ ຄົນທີສອງກະເຕັມຢາງ. ອັນນີ້ກະຄືປິດແລ້ວແຫຼະ ໝົດແລ້ວເດ້ທຸກຄົນ. ສຳລັບການປິດໝາກເຜັດເຮົາລອບນີ້ກະຄືໝົດແລ້ວ ກະໄດ້ມາສ່ຳນີ້. ເຮົາກໍຄືແບບ ຍັງອີກຖົງໜຶ່ງຍັງບໍ່ໝົດ ແມ່ເຖົ້າຍັງຫາກັບມາ ເມື່ອກີ້ຖອກໄຂ່ຂອງຈອຍ ແລ້ວກໍຂອງແມ່ເຖົ້າອີກຄົນໜຶ່ງ. ອັນນີ້ກໍຖອກໃສ່ໃນຢາງໄປທຸກຄົນ ກໍຄືໄດ້ສ່ຳນີ້ສຳລັບການປິດມື້ນີ້ນະ. ແລ້ວກໍຄືແລ້ວແລ້ວ ສຳລັບການປິດໝາກເຜັດຂອງເຮົາກໍຄືບໍ່ໄດ້ຍາກອີ່ຫຍັງຫຼາຍ ແຕ່ວ່າບໍ່ໄດ້ຍາກກະດົນຢູ່ເດີ ວ່າບໍ່ແມ່ນໄດ້ຍາກນີ້ ກໍຄືກວ່າຊິແລ້ວນີ້ຈົນວ່າ ໂອ້ໂຫ ພາກັນເມື່ອຍແດດຮ້ອນຄັກເລີຍ. ເຮົາປູກເຮົາກໍຕ້ອງລ້ອມຮົ້ວເດ້ ຄັນເຮົາບໍ່ລ້ອມຮົ້ວ ສັດລ້ຽງເຮົາລ້ຽງມັນກໍຊິເຂົ້າໄປກິນ ຢ່າງເຊັ່ນງົວຄວາຍ ຫຼືວ່າໂຕໝູກໍຊິເຂົ້າໄປກິນໝົດ. ຈັ່ງນີ້ກໍຄືໄດ້ມາແລ້ວທຸກຄົນ ມາຮອດຖຽງສະໜາມ ມາຮອດຖຽງສະໜາມແລ້ວກໍເອົາເຄື່ອງໄວ້ ເອົາເຄື່ອງໄວ້ແລ້ວ ຈອຍກໍຄືຈະໄດ້ໄປເລາະຫາເກັບຜັກມາເຮັດແນວກິນ ກິນຕອນສວຍທຸກຄົນ. ກໍຄືເກັບຜັກທີ່ຢ່າງແລກເລີຍ ຈອຍກໍຕ້ອງມາຫາເກັບຜັກບວບ. ອັນແມ່ເຖົ້າທັງສອງເພິ່ນກໍຄືໄປພັກຜ່ອນກ່ອນ ຈອຍມາຫາເກັບຜັກ ກຽມຊຸບກິນສວຍ ກິນເຂົ້າສວຍສູ່ແມ່ເຖົ້າທັງສອງ. ຈອຍກໍມາຫາເກັບຜັກບວບ ເຮັດອັນຊຸບຜັກດົມເດມຄືເກົ່າເດີທຸກຄົນ. ມາສວນແລ້ວກໍຕໍ່ມາເກັບຜັກສະຫຼາດ ບ້ານຈອຍຈະເປັນຜັກສະຫຼາດ ຫຼືວ່າຢູ່ທີ່ອື່ນບາງທີເຂົາໜ້າຈະເອີ້ນຜັກຫາດຫື່ນອີ່ຫຍັງປະມານນີ້ແຫຼະ ແຕ່ວ່າບ້ານຈອຍຈະເອີ້ນເປັນຜັກສະຫຼາດ ແຕ່ໂຄດງາມເລີຍທຸກຄົນ. ຢູ່ໃນສວນເຮົາບໍ່ໄດ້ປູກເດີ ມັນອອກເອງຢູ່ໃນສວນຜັກສະຫຼາດ ໃນສວນຜັກບວບເຮົາກໍຄືໄດ້ປູກເອົາ. ອັນນີ້ຄືຜັກສະຫຼາດເດີ ໂຄດງາມເລີຍ. ຜັກສະຫຼາດນີ້ກິນແລ້ວກໍຄືຈະມີໂຕອີ່ຫຍັງຈັບປາກຕະຫຼອດ ຍິບໆ. ຕໍ່ມາກໍຄືມາເລາະຫາປິດເອົາໝາກຖົ່ວ ໝາກຖົ່ວກໍເລີ່ມເປັນແລ້ວຊ່ວງນີ້ນະ. ໝາກຖົ່ວໂຄດງາມເລີຍທຸກຄົນ ກຳລັງເປັນ ເອົາໄປຕຳນີ້ຄືໂຄດຈະແຊບເລີຍແຫຼະ ເຮັດແຈ່ວໝາກຖົ່ວນະ. ເຮົາກໍຄືໄດ້ມາແລ້ວໝາກຖົ່ວທຸກຄົນ ເບິ່ງໝາກຖົ່ວໂຄດເປັນຫຼາຍ ນີ້ຄືຈັ່ງຊີ້ແຫຼະ ໝາກຖົ່ວກຳລັງເປັນໂຄດຫຼາຍ ຈົນວ່າ ໂອ້ໂຫ ຕົ້ນມັນໂຄດງາມເລີຍ. ປູກແບບບໍ່ໄດ້ຫົດນ້ຳ ບໍ່ໄດ້ໃສ່ປຸ໋ຍ ແຕ່ໂຄດງາມ. ຫຼັງຈາກນີ້ກໍໄດ້ມາແລ້ວໝາກຖົ່ວ ຕໍ່ມາກໍມາເອົາໃບຂີງ ກຽມຊິໄປໃສ່ຊຸບຜັກທຸກຄົນ ໃບຂີງເດີ ອັນນີ້ເຮົາກໍໄດ້ມາແລ້ວ. ຕໍ່ມາກໍມາເລາະຫາເກັບຜັກຄາລື ອັນນີ້ຜັກຄາລືເດີ ບໍ່ຮູ້ວ່າບ້ານທຸກຄົນມີຄືກັນບໍ່ ຜັກຄາລືຈະເປັນລາຍໆແບບນີ້ເດີ ໃບມັນຊິລາຍໆ ແຕ່ວ່າກໍງາມ. ອັນນີ້ກໍເກັບມາເລື້ອຍໆທຸກຄົນ ຜັກຄາລື ແລ້ວກໍຄືໄດ້ມາກໍຄືພໍແລ້ວສຳລັບການເກັບຜັກຄາລື. ຕໍ່ມາກໍມາເລາະຫາເອົາຜັກແປ້ນ ອັນນີ້ກໍຄືຈະເປັນຜັກແປ້ນເດີ ຜັກແປ້ນເຮົາກໍບໍ່ໄດ້ປູກຄືກັນ ມັນກໍອອກຕາມລຽບສວນ ລຽບໄຮ່ ລຽບສວນຜັກແປ້ນນະ. ຈອຍກໍມາເອົາຜັກແປ້ນທຸກຄົນ ຫຼັງຈາກນີ້ເຮົາກໍຄືໄດ້ມາແລ້ວສຳລັບຜັກແປ້ນ ແລ້ວໝາກແຂ້ງຈອຍກໍບໍ່ໄດ້ໄປເອົາເດີ ສຳລັບມື້ນີ້ຈອຍກໍຄືເກັບເອົາສະເພາະແຄ່ນີ້ກ່ອນ. ຫຼັງຈາກນີ້ເຮົາກໍຄືມາຊອມເລີຍທຸກຄົນ ຊອມຜັກ ຊອມໝາກຖົ່ວ ກຽມຊິໄປເຮັດແນວກິນ ຊິຕົ້ມເດີ ຈອຍຕົ້ມຊຸບເດີ. ອັນນີ້ກໍຄືເລືອກອອກ ແຍກອອກຈາກກັນ ໝາກຖົ່ວຈອຍກໍຊິເລືອກເອົາແບບມັນ ເອົາທັງສອງຊະນິດ ໝາກຖົ່ວແກ່ ເຮົາກໍຄືຈະເອົາໄປຕົ້ມຊຸບ ສ່ວນໝາກຖົ່ວອ່ອນຈອຍກໍຊິເຮັດແຈ່ວໝາກຖົ່ວທຸກຄົນ. ໝາກຖົ່ວອ່ອນຈອຍກໍຊິແຍກອອກເພື່ອໄປຕຳເປັນແຈ່ວໝາກຖົ່ວ ເຮັດແຈ່ວໝາກຖົ່ວໃຫ້ເບິ່ງ. ແລ້ວກໍຄືຕໍ່ມາກໍເກັບຜັກແປ້ນ ເຮົາເກັບມາຍັງບໍ່ໄດ້ຊອມ ເຮົາກໍສາມາດເອົາມາຊອມ ເອົາແຕ່ໃບອ່ອນ ໃບທີ່ເຮົາຈະກິນໄດ້ ໃບທີ່ວ່າມັນຍັງຂຽວດີແບບນີ້ທຸກຄົນ. ຫຼັງຈາກນີ້ເຮົາກໍຄືແລ້ວແລ້ວສຳລັບການຊອມຜັກ ແລ້ວກໍມາລ້າງນ້ຳເລີຍ. ລ້າງນ້ຳກໍຄືລ້າງແບບງ່າຍໆທຸກຄົນ ລ້າງຄຸໜຶ່ງໄປໃສ່ຄຸໜຶ່ງແບບນີ້ ຂີ້ເຫຍື້ອມັນຈັ່ງຊິໄດ້ອອກ ຂີ້ດິນມັນຈັ່ງຊິບໍ່ໄດ້ຕິດອີກແບບນີ້ນະ. ແລ້ວກໍຄືລ້າງໄປສອງນ້ຳດ້ວຍກັນເລີຍທຸກຄົນ ກໍຄືແລ້ວແລ້ວສຳລັບການລ້າງຜັກຂອງຈອຍ. ຕໍ່ມາຈອຍກໍຄືຖາມວ່າ ແມ່ເຖົ້າທັງສອງໄປໃສວ່າຊັ້ນ ມາເບິ່ງ ໂອ້ໂຫ ເພິ່ນກຳລັງພາກັນຫຼົກໝາກຖົ່ວດິນ ເຂົາເຈົ້າກໍບໍ່ຍອມຢູ່ເສີຍໆ. ຈອຍບອກວ່າ ກິນເຂົ້າແລ້ວຈັ່ງໄປຫຼົກກໍໄດ້ ແຕ່ວ່າເຂົາເຈົ້າວ່າ ຫຼົກຕອນນີ້ແຫຼະ ມັນບໍ່ໄດ້ມີຫຼາຍ ຫຼົກໜ້ອຍດຽວກໍຊິໝົດວ່າຊັ້ນ. ເຂົາເຈົ້າກໍເລີຍພາກັນມາຫຼົກໝາກຖົ່ວ. ອັນນີ້ຄືຈະເປັນໝາກຖົ່ວດິນເດີ ໝາກຖົ່ວທີ່ແມ່ຂອງຈອຍປູກເອົາໄວ້ ໝາກຖົ່ວດິນໂຄດງາມເລີຍທຸກຄົນ. ແລ້ວອັນນີ້ກໍເປັນຄອກໝູ ຄອກໝູ ໂຕໝູກໍຢູ່ຂ້າງໆໃນຖຽງສະໜາມ ແລ້ວກໍຂ້າງໆສວນເຮົາ. ໂຕໝູກໍບາງມື້ກໍປ່ອຍ ບາງມື້ກໍບໍ່ປ່ອຍ ຊ່ວງນີ້ ເພາະວ່າປ່ອຍໄປມັນມັກໄປເຂົ້ານາກິນເຂົ້າ ເຂົາເຈົ້າກຳລັງກ່ຽວ. ເຮົາກໍຄືຂັງເອົາໄວ້ກ່ອນຊ່ວງນີ້ ຫຼັງຈາກເກັບກ່ຽວເຂົ້ານາແລ້ວກໍຊິປ່ອຍຄືເກົ່າ. ອັນນີ້ກໍຄືຈະເປັນໝາກຖົ່ວເດີທຸກຄົນ ນີ້ ໝາກຖົ່ວໂຄດງາມ. ແລ້ວນີ້ກໍຄື ອັນນີ້ແຫຼະທຸກຄົນ. ຫຼັງຈາກນີ້ຕໍ່ມາກໍຄືດັງໄຟ ສ່ວນແມ່ເຖົ້າທັງສອງຍັງຫຼົກໝາກຖົ່ວຕໍ່ຍັງບໍ່ແລ້ວເດີ. ສ່ວນຈອຍກໍຊິມາແຕ່ງກິນສູ່ເຂົາເຈົ້າກິນ ແລ້ວກໍຕ້ອງດັງໄຟກ່ອນ ແລ້ວກໍເອົາໝໍ້ມາຄ້າງ ເອົາໝໍ້ຄ້າງ ເອົານ້ຳໃສ່ ແລ້ວກໍໝາກເຜັດໃສ່ຕົ້ມ. ອັນນີ້ເກືອແປ້ງນົວບໍ່ຕ້ອງໃສ່ເດີ ເພາະວ່າຊິຕົ້ມເດ້. ຫຼັງຈາກນີ້ແລ້ວກໍກຽມຕຳເຄື່ອງປຸງ ອັນໃສ່ຊຸບຜັກກໍຄືຈະໃສ່ຫົວຂ່າອ່ອນທຸກຄົນ ໃສ່ຫົວຂ່າອ່ອນ ແລ້ວໃສ່ກະທຽມແບບນີ້ ແລ້ວກໍຕຳເຂົ້າໄປເລີຍເດີ. ຈະບໍ່ໄດ້ໃສ່ຂີງເດີ ສຳລັບຊຸບຜັກແບບນີ້. ຊຸບຜັກບາງຊະນິດເຮົາໃສ່ຂີງ ບາງຊະນິດເຮົາກໍຄືຈະໃສ່ຂ່າ ແຕ່ສ່ວນຫຼາຍແລ້ວກໍຄືຈະໃສ່ຂ່າເດີ. ຫຼັງຈາກນີ້ກໍເບິ່ງໝໍ້ ເບິ່ງໝໍ້ມັນກໍຄື ທຸກຄົນ ມັນກໍດັງໄຟໃສ່ເລື້ອຍໆ ແລ້ວມັນກໍຄື ມັນ ຟົດ ດົນໄປສັກພັກໜຶ່ງ ມັນກໍຄືແບບຟົດມາ ບາດນີ້ຈອຍກໍຕອນຕັດຄລິບຈອຍຢາກນອນ ມັນຈອຍບໍ່ໄດ້ຣີວິວຄລິບ ມັນກໍຊິຊ້າໆນຳ ຄືແບບວ່າປົກກະຕິເລີຍທຸກຄົນ. ແລ້ວເພາະວ່າຈອຍບໍ່ໄດ້ອັນແບບບໍ່ໄດ້ຣີວິວມັນນະ ເພາະວ່າເນື່ອງຈາກວ່າຈອຍອັນຕັດຄລິບ ມັນຈອຍຢາກນອນແຮງເລີຍ ບັດມາບາດນີ້ຈອຍກໍຣີວິວ ມັນກໍໄວຄືເກົ່າ. ບາງອັນກໍໄດ້ຣີວິວ ບາງອັນກໍບໍ່ໄດ້ຣີວິວ ເພາະວ່າຕອນຈອຍຕັດຄລິບຈອຍຢາກນອນແຮງ ແລ້ວກໍຕັດໄປກໍຄິດວ່າມັນແລ້ວແລ້ວ ກໍເລີຍອັບໂຫຼດ ສຸດທ້າຍແລ້ວມັນຍັງບໍ່ແລ້ວ. ຕໍ່ມາກໍຄືເບິ່ງໝໍ້ມັນຟົດແລ້ວ ກໍສາມາດເອົາຜັກໃສ່ເຂົ້າໄປໄດ້ເລີຍທຸກຄົນ. ຕອນແລກເຮົາກໍຈະເອົາໝາກຖົ່ວໃສ່ກ່ອນເດີ ເພາະວ່າໝາກຖົ່ວມັນດົນຊິເປື່ອຍ ມັນເຫິງສຸກ ເຮົາກໍເອົາໝາກຖົ່ວໃສ່ເຂົ້າໄປກ່ອນ. ຫຼັງຈາກໃສ່ໝາກຖົ່ວແລ້ວກໍເອົາຜັກໃສ່ຕາມ ແລ້ວກໍພະຍາຍາມຄົນເບິ່ງ ແບບວ່າໃຫ້ນ້ຳມັນຖ້ວມຈົນກວ່າມັນຊິສຸກ. ຫຼັງຈາກນີ້ກໍຄືທຸກຄົນເບິ່ງໄປເບິ່ງມາ ມັນກໍຄືແບບສຸກແລ້ວ ກໍສາມາດປົງອອກມາໄດ້ເລີຍ. ປົງອອກມາແລ້ວ ຈອຍກໍຊິເລືອກເອົາໝາກເຜັດກ່ອນທຸກຄົນ ໝາກເອືອດທີ່ຈອຍໃສ່ເຂົ້າໄປກ່ອນໜ້ານີ້ແຫຼະ ເອົາມາຕຳ. ບາດນີ້ໝາກເອືອດມັນກໍສຸກ ມັນເປື່ອຍແລ້ວ ກໍເລີຍເອົາມາຕຳໃສ່ນຳກະທຽມ ແລ້ວກໍຫົວຂ່າທີ່ຈອຍຕຳກ່ອນໜ້ານີ້ແຫຼະ. ຫຼັງຈາກນີ້ແລ້ວກໍເອົາຊາມອອກມາ ເອົາຊາມອອກມາຊຸບນຳຊາມ ຊຸບນຳໝໍ້ ມັນໝໍ້ນ້ອຍ ມັນບໍ່ໝົດ ເຮົາກໍຊຸບນຳຊາມ. ເອົາຕັກຜັກຕັກໝາກຖົ່ວອອກມາ ແລ້ວກໍເອົາເກືອໃສ່ ເອົາແປ້ງນົວໃສ່ແບບນີ້ເລີຍ. ເຄື່ອງປຸງກໍມີແຄ່ນີ້ ແລ້ວກໍຊິເອົາຜັກທີ່ເຮົາຕຳໄວ້ ກໍຄືຈະເປັນກະທຽມ ຫົວຂ່າ ແລ້ວກໍໝາກເຜັດ ແລ້ວຕໍ່ມາກໍຊອຍໃບຂີງໃສ່ນ້ຳໃຫ້ມັນຫອມ. ໃບຂີງເອົາໃສ່ເພື່ອເພີ່ມຄວາມຫອມຂອງມັນທຸກຄົນ. ຕໍ່ມາກໍຄືເອົາຖູມາໂຄເລໂຄເລ ມາຄົນໆໃຫ້ມັນເຂົ້າກັນ ຊຸບໆໆ ຢູ່ບ້ານຈອຍຈະເອີ້ນນັ້ນຊຸບເດີ ຊຸບຜັກ ຊຸບຜັກລວມ ຜັກລວມກໍບໍ່ແມ່ນ ຢູ່ບ້ານຈອຍຊິເອີ້ນນັ້ນຜັກດົມເດມ ຖ້າໃນເມືອງເຂົາຈະເອີ້ນຜັກລວມ. ແລ້ວກໍຊີມເບິ່ງ ຊີມເບິ່ງກໍຄືຈົບແລ້ວທຸກຄົນ. ນີ້ຄືຈະເປັນຜັກລວມ. ຕໍ່ມາກໍຄືຈອຍຊິແຈ່ວໝາກຖົ່ວນຳ ແນວກິນມື້ນີ້ຄືເຮັດຫຼາຍຢ່າງເລີຍທຸກຄົນ. ແຈ່ວໝາກຖົ່ວ ຈອຍກໍຄືຈະເອົາອັນໝາກເຜັດແດງໃສ່ສອງສາມໜ່ວຍ ແລ້ວກໍຊິເອົາກະທຽມໃສ່ ເອົານ້ຳຕານໃສ່ ອັນກະປິໃສ່ ແລ້ວກໍເອົາອັນແປ້ງນົວໃສ່. ຈອຍບໍ່ໄດ້ໃສ່ເກືອເດີມື້ນີ້ນະ ປົກກະຕິຈອຍຕຳແລ້ວຈອຍໃສ່ເກືອ ແຕ່ວ່າມື້ນີ້ຈອຍໃສ່ແຕ່ກະປິກັບປາແດກກໍພໍແລ້ວ. ແລ້ວກໍຕຳເຂົ້າກັນທຸກຄົນ ຕຳ ມັນກະຕຳໄປດົນສັກພັກໜຶ່ງ ມັນກະແຫຼກແລ້ວ ພໍແລ້ວກໍຄືເອົາໃບຂີງໃສ່ເພີ່ມໃຫ້ມັນຫອມ ເອົາໃບຂີງໃສ່ໃຫ້ເພີ່ມໃຫ້ມັນຫອມ. ໄດ້ແຈ່ວໝາກຖົ່ວກໍເຮັດງ່າຍໆແບບນີ້ເລີຍ ມີເທົ່າໃດເຮົາກໍໃສ່ເທົ່ານັ້ນ ບໍ່ຈຳເປັນໃຫ້ມັນຫຼູຫຼາ. ຕໍ່ມາກໍໃສ່ປາແດກເຂົ້າໄປ ເຮົາເຮັດແບບງ່າຍໆ ກິນແບບງ່າຍໆທຸກຄົນ. ເຮົາເອົາໃສ່ຫຼາຍມັນກະແຊບບໍ່ແຊບ ມັນກະຄືມັນກະແຊບຫັ້ນລະ ໃສ່ເທົ່າທີ່ມີ. ແລ້ວຕໍ່ມາກໍບີບໝາກນາວໃສ່ໜ້ອຍໜຶ່ງ ເພື່ອເພີ່ມໃຫ້ມັນສົ້ມໆໜ້ອຍໜຶ່ງ ມັນຈັ່ງຈະໄດ້ແຊບ. ແລ້ວກໍຄືແລ້ວແລ້ວ ສຳລັບການເຮັດແຈ່ວໝາກຖົ່ວ ຜູ້ໃດຢາກເຮັດຕາມຈອຍກໍລອງໄປເຮັດເບິ່ງເດີ ແຊບບໍ່ແຊບກໍຂຶ້ນກັບເຮົາ ຄັນເຮົາມັກກໍແຊບ ຫຼືວ່າເຮົາສັ່ງປຸງໃຫ້ມັນ ເຄື່ອງປຸງເຮົາພໍດີ ມັນກໍຈະແຊບ. ຕອນນີ້ມາກໍຄືຕັກຜັກໃສ່ໃນຖ້ວຍ ກຽມຊິກິນເຂົ້າສວຍເລີຍທຸກຄົນ. ຄລິບໂຕນີ້ກໍຄືຍາວເຕີບ ພາກສຽງກໍເມື່ອຍ. ແລ້ວຕອນນີ້ກໍຄືມາກິນຄ່ຳກັນເດີທຸກຄົນ ເຮັດເອງກິນເອງກໍແຊບຢູ່ເດີ. ມື້ນີ້ບໍ່ໄດ້ເຄັມເດ້ ແນວກິນນະກໍແຊບພໍດີເລີຍ ກິນ ໂອ້ໂຫ ແຊບແຮງເລີຍ. ສຳລັບການກິນຂອງເຮົາກໍຄືແບບນີ້ແຫຼະທຸກຄົນເນາະ ກໍກິນເຂົ້າ ກິນເຂົ້າແລ້ວກໍຊິໄປເຮັດວຽກຕໍ່ ນີ້ເຮັດວຽກຕໍ່ກໍຄືບໍ່ແມ່ນອີ່ຫຍັງດອກ ໄປຫາແນວກິນຕອນແລງ ເພາະວ່າປົກກະຕິເຮົາກໍຕື່ນເຊົ້າມາສ່ວນຫຼາຍກໍມາເຮັດວຽກ ເຮັດວຽກແລ້ວກິນເຂົ້າສວຍ ກິນເຂົ້າສວຍແລ້ວມື້ແລງເຮົາກໍສ່ວນຫຼາຍບໍ່ຄ່ອຍເຮັດວຽກ ພາກັນແບບວ່າກຽມຫາແນວກິນໄປກິນເຂົ້າຕອນ ໄປເຮັດແນວກິນຕອນແລງອີກ ກໍຄືຈະມາເກັບຕໍຫອຍຢູ່ໃນໜອງເດີທຸກຄົນ. ມາເກັບຕໍຫອຍຢູ່ໃນໜອງ ແມ່ເຖົ້າຄົນໜຶ່ງກໍລົງໜອງເສີຍ ສ່ວນແມ່ເຖົ້າອີກຄົນໜຶ່ງກໍບໍ່ກ້າລົງ ຢ້ານຕົວປິງວ່າຊັ້ນ ເພາະວ່າຢູ່ໃນໜອງນີ້ມີຕົວປິງເດີ ຕົວປິງກໍບໍ່ແມ່ນຕົວປິງໃຫຍ່ດອກ ຕົວປິງນ້ອຍໆ ແຕ່ມັນກັດກໍເຈັບເຕີບຢູ່. ຈອຍກໍເກັບໄປເກັບມາ ຈອຍກໍ ທຸກຄົນ ຈັບໄປຈັບມາຕົວປິງກໍຂຶ້ນຈອຍຢູ່ເດີ ຕົວປິງຂຶ້ນຈອຍ ຕົວປິງນ້ອຍໆ ຈອຍກໍເລີຍແບບເອົາມັນໄປໄວ້ຢູ່ບົກ ເພິ່ນບໍ່ຕ້ອງມາຢູ່ໜອງດອກ ມັນມັກກັດໂພດ ຕົວປິງນະ ບໍ່ຕ້ອງຢູ່ບົກ. ແລ້ວກໍເກັບຕໍຫອຍຕໍ່ໄປເລື້ອຍໆ ທຸກຄົນ ແບບນີ້ນະ. ແລ້ວກໍງົມເອົາຢູ່ໃນດິນເດ້ທຸກຄົນ ງົມຢູ່ໃນດິນກໍຄືໂຄດມີຫຼາຍ ງົມມາແຕ່ລະຄັ້ງ ເອົາມືດຽວລົງໄປຄືແບບໄດ້ເຕັມກຳມາຕະຫຼອດເລີຍ ຕໍຫອຍຄືມີຫຼາຍຄັກເລີຍຢູ່ໃນໜອງນະ. ໂອ້ໂຫ ອັນນີ້ບໍ່ແມ່ນຕໍຫອຍທຳມະຊາດ ແຕ່ຕໍຫອຍທີ່ເຮົາລ້ຽງຢູ່ໃນໜອງ ວ່າລ້ຽງເຮົາກໍບໍ່ໄດ້ໃຫ້ອາຫານ ພຽງແຕ່ເຮົາປ່ອຍມັນອອກໄປ ແລ້ວມັນກໍຄືເກີດແມ່ແຜ່ລູກຂຶ້ນມາຢ່າງຫຼາຍຢູ່ໃນໜອງເລີຍທຸກຄົນ. ຫຼັງຈາກນີ້ກໍໃຫ້ແມ່ເຖົ້າເປັນຄົນຈັບກ້ອງໃຫ້ ລາວຈັບກໍບໍ່ຮູ້ ອັນບາງຄັ້ງບາງມຸມກໍໄດ້ ບາງມຸມບໍ່ໄດ້ ຈອຍກໍຕັດອອກ ແລ້ວຈອຍກໍຄືແບບວ່າມາ ອັນຂອນ ມັນມີຂອນໄມ້ໂຕໜຶ່ງຢູ່ໃນກາງໜອງ ຂອນໃຫຍ່ໆ ຈອຍກໍມາພິກຂຶ້ນມາທຸກຄົນ ພິກຂຶ້ນມາແລ້ວຕ່ອຍ ໂອ້ໂຫ ໂຄດຫຼາຍເລີຍ ກໍພາກັນມາເກັບຢູ່ວັນນີ້ ກໍຄືໄດ້ພໍເລີຍ ໄດ້ພໍກິນເລີຍ ເພາະວ່າຂອນດຽວຕ່ອຍຈັບເຕັມເລີຍ ໂຄດຫຼາຍເລີຍນະ. ຈອຍກໍຄືແບບບໍ່ຢ້ານຕະປິງເລີຍ ຈອຍກໍລົງມາ ຕະປິງກໍຂຶ້ນໄດ້ໂຕດຽວຕອນແລກໆ ແລ້ວມັນກໍບໍ່ຍັງຂຶ້ນອີກ. ສ່ວນແມ່ເຖົ້າອີກຄົນໜຶ່ງໂຄດຢ້ານ ລາວບໍ່ກ້າລົງເລີຍ ລາວບໍ່ກ້າເອົາຕີນຈຸບລົງນ້ຳເລີຍ ລາວຢ້ານຕະປິງຊິກັດ. ແລ້ວເຮົາກໍຄືເກັບແຕ່ຫອຍທຸກຄົນ ເກັບໄປເກັບມາກໍຄືໄດ້ຫຼາຍເຕີບ ໄດ້ຫຼາຍພໍກິນ ເຮົາບໍ່ໄດ້ເອົາໃຫ້ມັນພໍແບບວ່າຢ່າງອື່ນດອກ ເຮົາເອົາພໍກິນ ພໍກິນແລ້ວກໍຢ່າ ແລ້ວມື້ໜ້າຈັ່ງມາເກັບໃໝ່ ຄັນຢາກກິນ. ສຳລັບອັນນີ້ກໍຄືແລ້ວສ່ຳນີ້ທຸກຄົນ ມື້ໜ້າດຽວຈອຍຊິມາລອງເຮັດເກັບຫອຍ ເຮັດແນວກິນໃຫ້ທຸກຄົນເບິ່ງເດີ ເຮັດແນວກິນຢູ່ບ້ານຈອຍ ເຂົາເຈົ້າເຮັດແນວໃດ ດຽວມື້ໜ້າຊິເຮັດແນວກິນໃຫ້ເບິ່ງ. ມື້ນີ້ກໍຄືແຄ່ເກັບໃຫ້ເບິ່ງຊື່ໆ. ແລ້ວສຳລັບການອັນທີ່ຈອຍຖ່າຍຄລິບມາແບບນີ້ ສຳລັບຜູ້ໃດທີ່ມັກຄລິບຍາວ ຫຼືວ່າຄລິບນັ້ນແບບນີ້ ກໍສາມາດກົດໄລ ກົດແຊ ກົດຕິດຕາມໃຫ້ຈອຍໄດ້ເດີ ເພື່ອກຽມໄປຮັບຊົມຄລິບໃໝ່. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ວ່າແລ້ວກໍໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ.